ເອົາ ພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເອີຍ. ພໍ້ກັນມື້ນີ້ທາງບ່າວຈັນກະເຂົ້າມາ ໂອ້ ປຽກເນາະ ເຮືອນລາວເນາະ. ໂອ້ ພີ່ນ້ອງເອີຍ ນ້ຳຍ້ອຍ ນ້ຳໄຫຼເຂົ້າຕາລ່າງນີ້ເນາະ ເພາະວ່າມັນຕ່ຳເນາະ. ເພາະວ່າເຮືອນອັນເພິ່ນເທພື້ນມັນຢາກຕ່ຳແດ່ ແລະຕ້ອງຂຸດອັນວ່າຮ່ອງເດີພີ່ນ້ອງເນາະ. ໃຫ້ນ້ອງເຈືອງເພິ່ນຂຸດຮ່ອງ ຂຸດຄອງ ບໍ່ໃຫ້ມັນເຂົ້າມາ. ນີ້ໃຫ້ຂຸດຄອງຕາມ ອັນນີ້ໃຫ້ມັນໄຫຼໄປພີ້ນ້ຳເນາະ. ອັນນີ້ມັນກໍ ໂອ້ ປຽກແລ້ວນີ້ພີ່ນ້ອງເອີຍ. ນີ້ ນີ້ ເຫັນບໍ່? ເຫັນຕົວເອງບໍ່? ເຫັນຕົວເອງບໍ່? ເຫັນບໍ່? ມາ ປະບະລຳປະປຶມ. ຍ່ຽວບໍ່ນີ້? ຍ່ຽວ. ໃຜລັກ ບໍ່ໄດ້ຢ້ານໃຜຈັກດີ້ເດ້ພີ່ນ້ອງເອີຍເນາະ. ໂອ້ ເພິ່ນເປັນຕຸ່ມຫຍັງອັນນີ້ເນາະ? ຍຸງບໍ່ຄົບອັນນີ້ ບໍ່? ບໍ່ເຮີ້ຍ ຕຸ່ມຫຍັງອັນນີ້ ຫຼາຍແທ້ລູກອັນນີ້. ທາງບ້ານ ທາງບ້ານເຈົ້າເພິ່ນກໍຕົກບໍ່ຝົນ? ຕົກຄືກັນ. ມາຫຍັງເດ້ບາດນີ້ພີ່ນ້ອງເອີຍເນາະ. ມີວຽກເດ້ນີ້ເນາະ. ເຂົ້າໄຟ ແຊະລົມກັນໂລດເດີ. ມີເລື່ອງຫຍັງ? ມາດິນຊື່ໆ ມາດິນຊື່ໆບໍ່? ເອົາຜົວ ຮະ? ນາງເອົາຜົວ. ອໍ. ພີ່ນ້ອງເອີຍ ມື້ນີ້ຟ້າຝົນດິນຍ້ອຍ ປຽກປ່ຽນເບິດຄືນ ມື້ຄືນກໍໄດ້ພີ່ນ້ອງເອີຍເນາະ. ໂອ້ ໃຫ້ກວ່າເດືອນ 5 ເດືອນ 6 ພີ່ນ້ອງເອີຍເນາະ ຝົນຕົກລິນເນາະ. ອ່ະເນາະ ຕອນນີ້ທາງບ່າວຈັນກະເຂົ້າມາໝູ່ບ້ານສະແລວເນາະ ບ້ານຂອງນ້ອງອາເຈືອງອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ມານິ່ງເບິ່ງຜຽກເບິ່ງເຊືອກເນາະ ມຸງປອງເພິ່ນວ່າເນາະ ທາງກົມໄຟຟ້າເພິ່ນໄດ້ບອກແລ້ວວ່າຊັ້ນເນາະພີ່ນ້ອງເນາະ. ປະມານໃສ່ແຕ່ເສົານີ້ໄປກໍໄດ້ວ່າຊັ້ນເນາະ ແນ່ຊື່ໄປໂລດແລ້ວວ່າຊັ້ນພີ່ນ້ອງເອີຍເນາະ. ກໍຄືຊິໄດ້ຢູ່ ປອງນີ້ມັນບໍ່ມີຕົ້ນໄມ້ນີ້ພີ່ນ້ອງເອີຍເນາະ. ໄປໝ່ອງນີ້ໜ້າຊິໄດ້ຢູ່ເນາະ. ມັນມີສອງຕົ້ນພີ່ນ້ອງເອີຍ ຊິເອົາຈາກຕົ້ນນັ້ນໄປກໍໄດ້ເນາະ. ເອົາຕົ້ນນັ້ນໄປກໍໄດ້ ຮອດຄືກັນວ່າຊັ້ນພີ່ນ້ອງເນາະ. ອ່ະ ມື້ນີ້ກໍຊິມາຄອນເຟີມນຳນ້ອງເພິ່ນຕື່ມກ່ອນພີ່ນ້ອງເອີຍເນາະ. ເພາະເພິ່ນຂໍເປັນເຈົ້າພາບເນາະ ເຂົ້າໄຟພຽງຜູ້ໜຶ່ງຜູ້ດຽວວ່າຊັ້ນພີ່ນ້ອງເອີຍເນາະ. ເພາະເພິ່ນວ່າສູ້ໄດ້ຢູ່ວ່າຊັ້ນພີ່ນ້ອງເອີຍເນາະ. ເພາະເພິ່ນວ່າຢາກມອບແສງສະຫວ່າງໃຫ້ທາງຄອບຄົວຂອງອາເຈືອງວ່າຊັ້ນພີ່ນ້ອງເອີຍເນາະ. ເພິ່ນກະເບິ່ງອາເຈືອງມາຕະຫຼອດວ່າຊັ້ນພີ່ນ້ອງເອີຍເນາະ. ເບິ່ງອາເຈືອງມາຕະຫຼອດ ແລ້ວກະຢາກຊ່ວຍເນາະ ຖືກຊະຕາວ່າຊັ້ນພີ່ນ້ອງເອີຍເນາະ. ກະຄືຊິມາໝ່ອງນີ້ແຫຼະພີ່ນ້ອງເອີຍ. ເພາະວ່ານີ້ມັນກໍເປັນເສັ້ນທາງເຂົ້າຢູ່ເນາະ. ເຮົານິ່ງມານີ້ເລີຍກໍໄດ້ນີ້ພີ່ນ້ອງເອີຍ ຈາກເສົາໄຟໝ່ອງລົດຂອງບ່າວຈັນພຸ້ນພີ່ນ້ອງເອີຍເນາະ. ມານິ່ງມາໝ່ອງນີ້ກໍໄດ້ນີ້ ບໍ່ຈຳເປັນຕ້ອງອັນພັນອີ່ຫຍັງເລີຍເນາະ. ນີ້ມາຕັ້ງປຶກຢູ່ນີ້ກໍໄດ້ນີ້ ຢູ່ແຖວນີ້ແຫຼະເນາະ. ຢູ່ແຖວນີ້ກໍຊິປະມານສອງຕົ້ນວ່າຊັ້ນຊະພີ່ນ້ອງເອີຍເນາະ ຊິປະມານນັ້ນ ຕົ້ນສອງຕົ້ນ. ນີ້ ໂອ້ຍ ຝົນຕົກເດີພີ່ນ້ອງເອີຍເນາະ ຝົນ ເອົາເນາະ ກ່ອນອື່ນເນາະພີ່ນ້ອງເນາະ ໂທ້ເນາະ ພີ່ ອ່ະ ກ່ອນອື່ນ ກາບທັກທາຍເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າພີ່ນ້ອງເອີຍເນາະ ບັນຍາກາດຕອນ 10 ໂມງເຊົ້າ 11 ໂມງ ພີ່ນ້ອງເອີຍ. ຕອນນີ້ບ່າວຈັນກໍເຂົ້າມາຄອນເຟີມເນາະ ວ່າພໍ່ເພິ່ນຊິຊົດຊິຊ່ວຍ ຂໍແຄ່ໃຫ້ນ້ອງເພິ່ນໄປຂໍໝົ້ງທາງເຂົ້າມາວ່າຊັ້ນພີ່ນ້ອງເອີຍເນາະ. ພໍ່ເພິ່ນບໍ່ມີບັນຫາເນາະ ຄືຊິໄດ້ຢູ່ຕິພີ່ນ້ອງເອີຍເນາະ. ເພາະວ່າມັນກໍບໍ່ໄດ້ພັນຕົ້ນໄມ້ຕົ້ນຕອກດອກເນາະ ຄືຊິຫວິດຢູ່ ຕົ້ນໄມ້ທັງເບິດນີ້ເນາະ. ດຽວມື້ນີ້ເຮົາຊິມາແຈ້ງທາງນ້ອງເພິ່ນອີກລອບເນາະ ວ່າພ້ອມມື້ໃດເນາະ. ຂໍອະນຸຍາດສາຍຟືນສາຍໄຟຜ່ານເຂົ້າມາໄດ້ມື້ໃດນະ ແມ່ນຊິໃຫ້ທາງກົມໄຟຟ້າເພິ່ນມາເດີນສາຍເດີ ວ່າຊັ້ນຊະພີ່ນ້ອງເອີຍເນາະ. ນີ້ ໃສເນາະມື້ນີ້ເນາະ ຄືມິດສະໝ້ອຍສະໝີແທ້ເດ້ເນາະ. ຢູ່ຢູ່ບໍ່ເນາະເນາະ? ພະລັກເອີຍ ກິນເຂົ້າ. ໂທ້ ເອົາ ພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເອີຍ. ພໍ້ກັນມື້ນີ້ທາງບ່າວຈັນກໍເຂົ້າມາ ໂອ້ ປຽກເນາະ ເຮືອນລາວເນາະ. ໂອ້ ພີ່ນ້ອງເອີຍ ນ້ຳຍ້ອຍ ນ້ຳໄຫຼເຂົ້າຕາລ່າງນີ້ເນາະ ເພາະວ່າມັນຕ່ຳເນາະ. ເພາະວ່າເຮືອນອັນເພິ່ນເທພື້ນມັນຢາກຕ່ຳແດ່ ແລະຕ້ອງຂຸດອັນວ່າຮ່ອງເດີພີ່ນ້ອງເນາະ. ໃຫ້ນ້ອງເຈືອງເພິ່ນຂຸດຮ່ອງ ຂຸດຄອງ ບໍ່ໃຫ້ມັນເຂົ້າມາ. ນີ້ໃຫ້ຂຸດຄອງຕາມອັນນີ້ ໃຫ້ມັນໄຫຼໄປພີ້ນ້ຳເນາະ. ອັນນີ້ມັນກໍ ໂອ້ ປຽກແລ້ວນີ້ພີ່ນ້ອງເອີຍ. ນີ້ ນ້ຳເຮືອນພະລັກນ້ອຍ ຍ້ອຍເຂົ້າຕາລ່າງເຮືອນພີ່ນ້ອງເອີຍ. ຝົນເນາະ ຝົນຕົກ ຝົນຕົກ ຝົນກະດົກກະເດຍພີ່ນ້ອງເອີຍ. ມື້ນີ້ຕົກແຕ່ມື້ຄືນນີ້ເດ້ເນາະ ຈົນປານນີ້ຍັງບໍ່ຢຸດຢູ່ພີ່ນ້ອງເອີຍເນາະ. ປາໂທ້ ຝົນກົກກະເດຍ. ອ່ະ ໃສ່ເນາະ ມື້ນີ້ຂຶ້ນມາເບິ່ງກ່ອນພີ່ນ້ອງ. ຂໍອະນຸຍາດເດີ ຂຶ້ນເຮືອນນີ້ເດີ. ໂອ້ ໂອ້ ໂທ້ ນອນຟັງສຽງຝົນຄັກປານຫຍັງແລ້ວອັນນີ້ເນາະ. ປອກແປກ ປອກແປກຢູ່. ຮົ່ວບໍ່ນ້ອງ? ເຮືອນຮົ່ວບໍ່? ຮົ່ວບໍ່? ມີຮູຮົ່ວບໍ່? ບໍ່ ບໍ່ມີເນາະ. ໂອ້ ນອນ ຖືວ່າເປັນຄັ້ງແລກເດ້ຝົນຕົກນີ້ພີ່ນ້ອງເອີຍເນາະ. ໄດ້ເບິ່ງຟ້າເບິ່ງຝົນ ໝ່ອງໃດມັນຮຸມັນຮົ່ວກະແຈ້ງເດີ. ຊິໄດ້ບອກຊ່າງເພິ່ນມາແກ້ໃຫ້ເນາະ ມາອຸດມາຫຍັງໃຫ້. ສະບາຍດີ ສະບາຍດີ ສະບາຍດີລູກ ສະບາຍດີ ຈຸຈ້າຢູ່. ຊົງຜົມອີກແລ້ວ. ໂອ້ ໂຍ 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 ບໍ່ໄດ້ຢ້ານຄົນຈັກດີ້ອັນນີ້. ເອົ້າ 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 ໜັກໂພດບໍ່? ເອົ້າ ບໍ່ເອົາ ເອີຍ ເນາະ. ເອົາໄວ້ຕົ້ມກິນເດີ ເອົາໄວ້ຕົ້ມກິນເດີ. ເອົາໄວ້ຕົ້ມສູ່ພະລັກນ້ອຍກິນເດີ. ຊົງຜົມເພິ່ນນັ້ນ ມີແຕ່ປ້າລຸງຢາກໃຫ້ຕັດໃຫ້ໃໝ່. ເອີຍ ພີ່ນ້ອງເອີຍເນາະ ອັນພໍ່ເພິ່ນຕັດໃຫ້ເອງບໍ່? ໄດ້ຢູ່ດອກເນາະ ບໍ່ເປັນຫຍັງດອກ ພໍ່ເພິ່ນມັກຊົງແບບນີ້ເດ້ເບາະເນາະ. ພໍ່ລາວບໍ່ຢູ່ ລາວໄຫ້. ອໍ ລາວຕີງ ກໍເລີຍຕັດບໍ່ແລ້ວ. ນີ້ ໂອ້ຍ ໝໍນີ້ບໍ່ຢ້ານກັນດີໆນີ້ເຮີ້ຍເນາະ. ບໍ່ ເບິ່ງ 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 ລະບ່າວຊິເອົາ ເບິ່ງ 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 ນີ້ ລະບ່າວຊິ ເອົ້າ ບໍ່ເຫັນຊ້ຳເຮີ້ຍ. ຮຶບ ນີ້ ນີ້ ເບິ່ງຢູ່ ໃຫ້ປ້າລຸງຢູ່ພຸ້ນ ເບິ່ງຢູ່ ເຫັນບໍ່? ໃສລະ ນີ້ ຮຶ ນີ້ ນີ້ ເຫັນບໍ່? ເຫັນຕົວເອງບໍ່? ເຫັນຕົວເອງບໍ່? ເຫັນບໍ່? ມາ ປະບະລຳປະປຶມ. ຍ່ຽວບໍ່ນີ້? ຍ່ຽວ. ເອີ ພະລັກ ບໍ່ໄດ້ຢ້ານໃຜຈັກດີ້ເດ້ພີ່ນ້ອງເອີຍເນາະ. ໂອ້ ເພິ່ນເປັນຕຸ່ມຫຍັງອັນນີ້ເນາະ? ຍຸງບໍ່ຄົບອັນນີ້ ບໍ່? ໂອ້ຍ ຕຸ່ມຫຍັງອັນນີ້ ຫຼາຍແທ້ລູກອັນນີ້. ເນາະ ເອົາອີ່ຫຍັງມາທາໃຫ້ລູກນີ້ເດີ ນີ້ເດີ. ເອົາອີ່ຫຍັງມາທາໃຫ້ລາວແດ່ເນາະ ພະລັກເນາະ. ຄານຫາກະຄານເນາະ ຫາກະຄານ ໃຫ້ຄານ ຍັງຍ່າງບໍ່ໄດ້. ຍ່າງ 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 ຍ່າງໄປນຳແມ່. ຮຶບ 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 ບໍ່ຢາກໄປ ບໍ່ຢາກໄປ ບໍ່ໄປ. ໄວ້ນີ້ ໄວ້ນີ້ນະ. ຊົງຜົມເພິ່ນພີ່ນ້ອງເອີຍ ຕັດຍັງບໍ່ແລ້ວເນາະ. ຄວາມຈິງພໍ່ລາວກໍຊິເອົາຂຶ້ນຊິຢູ່ເນາະ. ຕັດບໍ່ແລ້ວ ລາວໄຫ້. ນັ່ງນີ້ໄດ້ລູກ ນັ່ງນີ້ແລ້ວເນາະ ນັ່ງນຳລະບ່າວ. ຈັກໜ້ອຍກໍໄດ້ນ້ອງໄດ໋ນີ້ພີ່ນ້ອງເອີຍເນາະ ຈັກຊິເປັນຜູ້ຍິງຜູ້ຊາຍເດ້ເນາະ. ຢອກພໍ່ເພິ່ນເນາະ. ພໍ່ເພິ່ນໄປໃສນີ້? ໄປທາງໄຮ່. ທາງໄຮ່ຄືເກົ່າ. ໂອ້ ຝົນຕົກກໍຍັງໄປຢູ່ເນາະ. ຝົນຕົກແລ້ວລາວໄປ. ຕາຍ ອັນແນວໃດຊະນ້ອງ ອັນວ່າອ້າຍຝາກຖາມມື້ວານນີ້ເນາະ ລາວນັ້ນຢູ່ບໍ່? ລາວໄປເບິ່ງ ນີ້ໆ ມັນລັດມາໝ່ອງອັນນີ້ ເສົາໂຕອ້າຍນີ້ ໝ່ອງລົດອ້າຍນະເນາະ ລັດມານີ້ ຄືຊິໄດ້ຢູ່ ມັນບໍ່ໄດ້ພັນດອກ ເພາະວ່າມັນຄົງຊີວິດຢູ່. ແຕ່ພໍ່ລາວນີ້ຍັງບໍ່ຢູ່. ອໍ ຕ້ອງລົມນຳພໍ່ລາວກ່ອນເນາະ. ລາວຍັງບໍ່ໄດ້ຖາມພໍ່ ພໍ່ນີ້ໄປແລ້ວ. ຖາມລາວວ່າ ເພິ່ນອະນຸຍາດໃຫ້ຜ່ານທາງບໍ່ເນາະ? ມັນກໍຕ້ອງໃຫ້ຜ່ານຢູ່ແລ້ວພີ່ນ້ອງເຮົາ ປົກກະຕິເພິ່ນກໍໃຫ້ທ່ຽວທາງຢູ່ເດ້ເນາະ. ເພິ່ນກໍໃຫ້ທ່ຽວມານີ້ຢູ່ ເຮົາກໍນິ່ງມາຕາມເສັ້ນທາງທີ່ເຮົາຈະຂັບລົດເຂົ້າມານີ້ແຫຼະ ໜ້າຊິໄດ້ຢູ່ດອກເນາະ. ມື້ນີ້ພໍດີພໍ່ເພິ່ນວ່າຊິຊ່ອຍເນາະ. ພໍ່ເພິ່ນຊິຊ່ອຍເດີເນາະ. ຂໍແຕ່ຊຸມເຈົ້າອັນນີ້ວ່າຊັ້ນ ໄປລົມເລື່ອງສາຍຟືນສາຍໄຟຊິເຂົ້າມານີ້ ເພິ່ນຊິໃຫ້ຜ່ານເຂົ້າມາບໍ່ເນາະ. ລົມໄດ້ນະແມ່ນພໍ່ເພິ່ນຊິສົ່ງເງິນມາໃຫ້ເນາະ. ທາງກົມໄຟຟ້າເພິ່ນ 8 ລ້ານ 5 ພີ່ນ້ອງເອີຍ 8 ລ້ານ 5 ເດີ. ເພິ່ນຊື້ເສົາມານຳວ່າຊັ້ນເນາະ. ໄກ ປຶບ ປຶບ ໂອ້ ໄວເລີຍເນາະ. ບອກອາເຈືອງໃຫ້ເພິ່ນຂ້ຽວລົມເດີເນາະ. ລົມແລ້ວໄວກໍໄດ້ເຂົ້າໄວເນາະ ໄດ້ໃຊ້ໄຟໄວ. ນີ້ລົມນຳເພິ່ນວ່າຊິໃສ່ດອກນີ້ດອກໜຶ່ງ ແລ້ວກໍຢູ່ໃນຫ້ອງດອກໜຶ່ງ ຢູ່ຕາລ່າງດອກໜຶ່ງເນາະ. ມີສາມຈຸດ. ສ່ວນຫ້ອງນົງຫ້ອງນ້ຳ ດຽວເຮົາຕໍ່ເອງເຮົາບັດນີ້ເນາະ. ນັ້ນແຫຼະພີ່ນ້ອງເອີຍ ທາງພໍ່ຄຳສິງເນາະ ພໍ່ຄຳສິງທີ່ສົມທົບຊື້ລົດເຈົ້າໃຫ້ນັ້ນແຫຼະພີ່ນ້ອງເອີຍເນາະ. ຕອນນັ້ນແຫຼະ ເພິ່ນກະຕິດຕາມທາງຄອບຄົວເຈົ້າໂດຍຕະຫຼອດມາເນາະ. ເພິ່ນເຫັນວ່າ ໂອ້ຍ ວ່າຊັ້ນ ເຈົ້າຍັງບໍ່ມີໄຟ ໄຟກະສຳຄັນເດ້ພີ່ນ້ອງເອີຍເນາະ. ນ້ຳນີ້ມີແລ້ວ ນ້ຳກະບໍ່ມາເນາະ. ໂດຍ ແມ່ນບໍ່? ແມ່ນ. ເຈົ້າກໍບໍ່ໄດ້ໃຊ້ນ້ຳຄືກັນ. ໂດຍ ໄປອາບໃສສະບັດນີ້? ຍັງນ້ຳ ເປັ່ງ ເຈົ້າເປັ່ງໄວ້ບໍ່? ໂດຍ ໄຄຢູ່ ລາວເປັ່ງນ້ຳໄວ້ພີ່ນ້ອງເອີຍເນາະ ລາວເປັ່ງໃສ່ກະຖັງໄວ້. ຊຸມຂ້ອຍໂລດບໍ່ໄດ້ອາບນ້ຳ ຢູ່ເຮືອນເຊົ່າຫັ້ນ ນ້ຳບໍ່ມາເນາະ ກໍຕ້ອງໄດ້ໄປຫາເຊົ່າຫ້ອງນອນ ຫາອາບຢູ່ໃນບ້ານພັກພຸ້ນພີ່ນ້ອງເອີຍເນາະ. ເອີຍ ບໍ່ໄດ້ຢ້ານກັນຈັກທີໝໍນີ້. ໂອ້ຍ ບືນແລ້ວລາວ. ເນາະ. ເອົາ ມີແຕ່ທາງນ້ອງເຈືອງເພິ່ນມາມື້ແລງກໍໃຫ້ເພິ່ນຖາກຖາມອີກເດີນ້ອງເດີ. ທ່ຽວຖາມໄວໆເນາະ ຖາມໄວກະພໍ່ເພິ່ນຊິໄດ້ສົ່ງເງິນມາໃຫ້ໄວ. ສ່ວນທາງໄຟ ເຈົ້າຂອງໂຄງການໄຟເພິ່ນນັ້ນ ແລ້ວແຕ່ເຮົາ ເນາະ ເຮົາສະດວກມື້ໃດ ລະແມ່ນເພິ່ນຊິໃຫ້ມາມື້ນັ້ນເລີຍວ່າຊັ້ນ ພີ່ນ້ອງເອີຍເນາະ. ໃສລະ ຜູ້ໃດລະມາ? ເອື້ອຍເຈົ້າ ມາແຕ່ບ້ານພຸ້ນ. ໂດຍ. ອ້າວ ເນາະ ເພິ່ນຕາກຝົນມາເລີຍບໍ່ນີ້? ອໍ ປຽກເບິດແລ້ວ ພີ່ນ້ອງເອີຍເນາະ. ໂດຍ. ໃສໆ ລົງຕ້ອນຮັບເພິ່ນໄປຢູ່. ລົງຮັບເພິ່ນໄປ ລົງຮັບ. ໂອ້ ເພິ່ນມາແຕ່ໄກໄດ໋ຫັ້ນ ພີ່ນ້ອງເອີຍ. ຂຶ້ນມາພີ້ບໍ່? ຂຶ້ນມາພີ້ ຂຶ້ນມາພີ້ ຝົນຕົກ ຝົນຕົກ. ໂອ້ ປຽກເບິດແລ້ວລາວ ພີ່ນ້ອງເອີຍເນາະ. ສະບາຍດີເດີ. ທາງບ້ານ ທາງບ້ານເຈົ້າເພິ່ນກໍຕົກບໍ່ຝົນ? ຕົກຄືກັນ. ມາຫຍັງເດ້ບາດນີ້ ພີ່ນ້ອງເອີຍເນາະ. ມີວຽກເດ້ນີ້ເນາະ. ຮຶບ ຮຶບ ຮຶບ. ຄົນໃດກໍເອື້ອຍເຈົ້າ? ຜູ້ນີ້ບໍ່? ມີວຽກຫຍັງເນາະ ມາແຕ່ໄກຊ່ຳນີ້ ພີ່ນ້ອງເອີຍເນາະ. ຕ້ອງຊິມີວຽກດ່ວນແລ້ວນີ້. ໂອ້ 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 ໂອ້. ມາແຈ້ງນ້ອງເພິ່ນວ່າຊິເຂົ້າໄຟໃຫ້ເພິ່ນເນາະ ວ່າຊິເຂົ້າໄຟ. ແຊະລົມກັນໂລດເດີ ມີເລື່ອງຫຍັງ? ມາດິນຊື່ໆ ມາດິນຊື່ໆບໍ່? ເອົາຜົວ ຮະ? ນາງວ່າເອົາຜົວ. ອໍ ນ້ອງ ນ້ອງເອົາຜົວ. ແລ້ວກໍເລີຍມາຫຍິບສິ້ນຕຽມງານແຕ່ງ. ໂດຍ. ນ້ອງຄົນໃດ? ນ້ອງນ້ອຍໆນະ. ນ້ອງຜູ້ນີ້ອີກ. ອັນຜູ້ນີ້. ໂດຍ. ອັນນີ້ກໍນ້ອງເຈົ້າຄືກັນບໍ່? ບໍ່ ນ້ອງເອື້ອຍ. ນ້ອງ ອັນລູກປ້າ ລູກເອື້ອຍ ລູກເອື້ອຍລູກນ້ອງເນາະ. ພີ່ນ້ອງກັນ. ມີແຕ່ຕຸ່ມ ໝໍນ້ອຍນີ້ກະເນາະ ຈັກເພິ່ນເປັນໄປຊັ້ງ. ຟ້າຝົນບໍ່ໄດ້ຮົ່ວເດີພີ່ນ້ອງ ເຮືອນນ້ອງເພິ່ນເນາະ ຖືວ່າຊ່າງເພິ່ນເຮັດດີເນາະ ເຮືອນກໍບໍ່ຮົ່ວເນາະ ໂອເຄ ປອດໄພວ່າຊັ້ນພີ່ນ້ອງ. ອ້າວ ເພິ່ນຊິມີງານແຕ່ງເນາະ. ອໍ ມື້ໃດເພິ່ນແຕ່ງງານ? ຍັງຫົກມື້. ໂອ້ ພີ່ນ້ອງ ເອົາອັນຜົວບ້ານດຽວກັນບໍ່? ບ້ານສາງ. ບ້ານສາງ. ມາຕຽມອັນນັ້ນ ຊຸດຕຽມອີ່ຫຍັງຖ້າເນາະ. ເອົາໃຫ້ເພິ່ນລົມກັນກ່ອນຊັ້ນເນາະ. ຢ່າລືມເດີນ້ອງເດີ ບອກນ້ອງເຈືອງເດີ ມື້ແລງເນາະ ໃຫ້ເພິ່ນລົມເບິ່ງ ເພິ່ນໃຫ້ມັນແລ້ວເດີ ລົມແລ້ວ ອັນດຽວຊິໂທມາຖາມບັດແຫຼະເນາະ. ຄັນເພິ່ນພ້ອມມື້ໃດ ດຽວຊິໃຫ້ເພິ່ນມາເດີນສາຍໄຟເດີ. ເນາະ ຊິໄດ້ໄຟໄດ້ເດ້ນີ້ພີ່ນ້ອງເອີຍ. ແຕ່ວ່າ ໂອ້ ຊິມາໂມງໃດເນາະ ເນາະ. ພຸ້ນແຫຼະນີ້ ໂມງນີ້ແຫຼະ ເຂົ້າມາທາງນີ້ແຫຼະນີ້ເນາະ ສາຍໄຟ. ຝົນກໍຕົກຊ້ຳມື້ນີ້. ເອົ້າ ເມືອປ້າກ່ອນເດີ ສະບາຍດີ. ເອື້ອຍແທ້ໆນີ້ບໍ່ນີ້? ໂດຍ. ເອື້ອຍແມ່ອາຍເຮົາ. ເອົາມາແລ້ວຝົນບາດນີ້ ມາແຮງເຂົ້າ ແຮງເຂົ້າບາດນີ້ເນາະ. ເຮັດ ລືມຕຶ້ມຕັ້ມມາອີກແລ້ວ. ໂອ້ຍ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ໄປທາງໃດກໍບໍ່ໄດ້ແລ້ວແບບນີ້. ອັນນີ້ພື້ນເຮືອນລາວມັນຢາກອັນນີ້ ຕ່ຳໆພຽງກັນກັບອັນໜ້າດິນເນາະ ມັນກໍເລີຍ ນ້ຳກໍເລີຍເຂົ້າມາ ມັນກໍຈະປຽກແດ່ພີ່ນ້ອງເອີຍເນາະ. ອ່ະ ຈັ່ງໃດກໍຕິດຕາມເບິ່ງເນາະ ຕິດຕາມເບິ່ງວ່ານ້ອງເພິ່ນຊິໄດ້ຟືນໄດ້ໄຟມື້ໃດເນາະ. ທີ່ແນ່ໆນີ້ພໍ່ເພິ່ນຊ່ອຍຢູ່ແລ້ວວ່າຊັ້ນພີ່ນ້ອງເອີຍເນາະ. ພໍ່ເພິ່ນບອກວ່າບໍ່ຕ້ອງຫ່ວງເນາະ ພໍ່ເພິ່ນຊິຮັບພຽງຜູ້ໜຶ່ງຜູ້ດຽວພີ່ນ້ອງເອີຍເນາະ. ພໍ່ຄຳສິງເນາະ ທີ່ເພິ່ນສົມທົບເຮັດເຮືອນ ສົມທົບເຮັດ ຊື້ລົດໃຫ້ນ້ອງເພິ່ນຕອນນັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ຍ ໄປໆ ຝົນມາ ຝົນມາບາດນີ້ ຄືຊິກະຊິນິ່ງມານີ້ແຫຼະນີ້ ພີ່ນ້ອງເອີຍເນາະ ລັດມາຈຸດນີ້ແຫຼະ ເພາະວ່າຕົ້ນໄມ້ມັນແຫວກໆ ຕ່ຳໆ ແດ່ເນາະ ຄືຊິໄດ້ຢູ່ດອກເນາະ. ອຶບ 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 ຝົນ ຝົນ ຝົນເນາະ. ໂອ້ລົມເລື່ອງເຂົ້າໄຟໃຫ້ນ້ອງເຈືອງເນາະ ເລື່ອງຜ່ານດິນຂອງຄົນອື່ນນີ້ແຫຼະເນາະ. ບາງຄົນເພິ່ນກໍຄິດບໍ່ຄືກັນ ບາງຄົນເພິ່ນກໍບໍ່ຢາກໃຫ້ຜ່ານ ບາງຄົນກໍຜ່ານ ພີ່ນ້ອງເອີຍເນາະ. ຢູ່ນຳກັນ ຢູ່ຮ່ວມກັນກໍຖືກຕ້ອງກັນ ວ່າຊັ້ນຊະ. ໂອ້ຍ ໄປລະ ພີ່ນ້ອງເອີຍເນາະ ຄລິບນີ້ທາງບ່າວຈັນຂໍໂຕກ່ອນ ພົບກັນໃໝ່ອີກເດີ. ຝົນ ຝົນຕົກ ຝົນຕົກ. ປຶບ ໂທ້ ໂອ້ຍ ພີ່ນ້ອງເອີຍເນາະ ປຽກບໍ່ລະ.